ປຕາລັງ. ແຊບບໍ່? ລົດຊາດເປັນຈັ່ງໃດ? ແຊບບໍ່? ມັນຫວານບໍ່? ໃສ່ກໍກິນຕົວໃດນີ້ ບອກອອກ. ມັນເປັນຄືໝາກອັນນັ້ນເນາະ ຄືໝາກກ້ຽງ. ນັກຮຽນນັກຈັບເລີຍ ຢູ່ໄທ. ເປຕາລັງ. ຢູ່ແມ່ນເປຕຣິອັສ. ລອງບອກເບິ່ງພາສາລາວ ລອງເວົ້າລົດຊາດເປັນຈັ່ງໃດ ບອກເບິ່ງຫັ້ນ. ສົ້ມຫວານ ສົ້ມບໍ່ສົ້ມຫວານ. ລົດຊາດເປັນຈັ່ງໃດເຂົາ ຊິຕອບເຂົາວ່າຈັ່ງໃດ? ເຂົາຄາຍອອກບໍ່ທັນ ໃນບໍ່? ສາຍຕາຄືຊິທໍ້ແທ້ແຮງເນາະ. ຍັດຕົງເສື້ອນີ້. ຄືມັນແກະງ່າຍແທ້. ໃນຍັງບໍ່ໄດ້ກືນບໍ່? ກືນ. ກືນກໍໄດ້ ບໍ່ກືນກໍໄດ້ເນາະ. ບໍ່ແມ່ນ ໝາກເງາະປ່າຫັ້ນ. ໃສ່ຄືໝາກເງາະປ່າ. ຄັນໝາກເງາະປ່າຫັ້ນ ກືນໃນມັນຫັ້ນ. ມາແຕ່ຕັກນ້ຳນະທຸກຄົນເນາະ ເມື່ອຍແຮງກໍເລີຍນັ່ງພັກເບິ່ງກິນ ຖ່າຍເບິ່ງມັນກິນໝາກນີ້. ກິນບັກຫຼາຍ ເພິ່ນເອົາມາໃຫ້ພໍ່ແມ່ໄປກິນນຳ ກິນແຕ່ເພື່ອຕົວເອງ. ສຸກບໍ່? ອັນນີ້ເບິ່ງ ຊີມນະ ເບິ່ງຊິລອງຊີມນະທຸກຄົນເນາະ. ນີ້ເນາະ ໜ້າຕາຊິເປັນຈັ່ງຊີ້ເດີທຸກຄົນ ໝາກມັນ ເຮົາຊິກິນແຕ່ຕົວນີ້ເນາະ. ຈັບໄວ້ຕົວນີ້ ຈັບຕົວນີ້. ສົ້ມໜ້ອຍໜຶ່ງເນາະທຸກຄົນເນາະ ມັນຊິຫວານຫຼາຍກວ່າ. ກິນ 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 ກິນເບິ່ງຫັ້ນ ກິນຕິ ກິນ ເປັນຈັ່ງໃດ? ກິນແລ້ວຫັ້ນ ໂຕຂ້ອຍແກະ ໃນມັນກໍຊິຄາຍອອກນະທຸກຄົນ ບໍ່ໄດ້ກິນ. ລົດຊາດຊິສົ້ມໆ ຫວານໆ ແຕ່ຫວານຫຼາຍກວ່າສົ້ມເນາະ. ແຕ່ຊົນນະບົດເນາະທຸກຄົນ ນີ້ຄືບ້ານຊ້າງເທິງ ຖືວ່າບ້ານທີ່ວ່າເຂົາເຈົ້າຍ້າຍໃໝ່. ຍັດແຕ່ຖົງເສື້ອຈົນເຕັມ. ຝາກທຸກຄົນກົດໄລກົດແຊເດີຄລິບນີ້ ແລະກົດຕິດຕາມແດ່ ເພື່ອເປັນກຳລັງໃຈໃຫ້ຊ່ອງເນາະ ໃຫ້ຄົນຖ່າຍ ແລະຄົນເບິ່ງ. ຄວາມສຸກຄົນແຖວບ້ານນອກກະສ່ຳນີ້ແຫຼະເນາະທຸກຄົນເນາະ ຄືໄດ້ກິນ ໄດ້ຫຼິ້ນ ກໍຄືເຫັນນີ້ແຫຼະ ບໍ່ມີຫຍັງໃຫ້ເບິ່ງເນາະ ມີແຕ່ທຳມະຊາດລ້ວນໆ ທີ່ວ່າເຂົາເຈົ້າໄດ້ເບິ່ງໄດ້ເຫັນ. ກິນຫຼາຍ ລູກສຸດທ້າຍເພິ່ນວ່າ. ນີ້ຊື່ລາວຊື່ພຸດເນາະ ໝາກພຸດຫົວໂຈກ ແມ່ນລະບໍ່? ນີ້ ບາຍບາຍຕິ ບາຍບາຍ ບາຍບາຍ. ສ່ຳນີ້ລະທຸກຄົນ ບາຍບາຍ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ.